ໜ້າດຳໜ້າແລ ຟ້າເຕັມໜ້າ ມາຢູ່ປະເທດມຽນມານີ້ສີ່ຫ້າມື້ແລ້ວເນາະ ໜ້າດຳໜ້າແລ. ມາເບິ່ງສະພາບການແຕ່ງໂຕຂອງຂ້ອຍ ຕໍ່ຄິວຊື້ນ້ຳມັນ. ຢູ່ນີ້ຍັງມີການຕໍ່ຄິວຊື້ນ້ຳມັນຄືຢູ່ບ້ານເຮົາເດືອນກ່ອນໆຢູ່ໃດ໋ ແຕ່ວ່ານ້ຳມັນຢູ່ນີ້ລາຄາຈະບໍ່ແພງ. ອັນນີ້ແຫຼະເຂົາເຈົ້າເອີ້ນຄົນບ້ານນອກເນາະ ຢູ່ບອເດີກໍແຕ່ງໂຕຄືຄົນບ້ານນອກຢູ່. ຊື້ນ້ຳມັນໄປແລ້ວ ເລາະຊຸບເປີມາເກັດຊອກຊື້ກະແຈກັບວັນເລ ເລາະໄປສອງສາມຊັ້ນນີ້ກໍບໍ່ມີຢູ່ຊຸບເປີມາເກັດເນາະ. ຊຸບເປີມາເກັດອັນນີ້ຈະມີຢູ່ສີ່ຫ້າຊັ້ນ ໄປຊື້ຢູ່ທາງນອກບາດນີ້. ໃນຂະນະທີ່ຖ້າແຟນ ໂຊໜ້າກ່ອນ ເຮີ້ຍ ເບິ່ງໜ້າດຳໜ້າແລ ປ້າດ ສະພາບໜ້າຕົວເອງ ແຟນທວງຕະຫຼອດເດ້ ປ້າດ ສຸກ ຢູ່ນີ້ໜ້າເຈົ້ານີ້ຄືວ່າດຳກວ່າຢູ່ລາວຫຼາຍແທ້. ເພິ່ນກໍຈະບັງບອກແບບນີ້ ສຸກກໍອາຍເພິ່ນໃດ໋. ເພາະວ່າຢູ່ລາວນີ້ເນາະ ມັນບໍ່ໄດ້ດຳປານນີ້ ມາຢູ່ນີ້ນີ້ຍິ່ງດຳກວ່າເກົ່າ. ຟ້ານີ້ ປາດທິໂທ ປາດທິໂທ ບໍ່ກ້າໃຫ້ຄົນອື່ນເບິ່ງເດ້ສູ ມັນໜ້າດຳໜ້າແລແບບນີ້ນະ. ເຂົາເຈົ້າກໍອາດຈະວ່າ ປ້າ ໜ້າອີນີ້ມັນຄືວ່າດຳ ຄືວ່າແລ ພິຫຼົກພິ ສຸກຍັງຄິດຢູ່ໃດ໋ ຈັກຊິເອົາຄຣີມອັນໃດມາຊື້ເນາະ ເພື່ອວ່າຢາກໃຫ້ຟ້າຈ່າງເລັກໆນ້ອຍໆຊີ້ນະ. ສຸກກໍຮູ້ຢູ່ເນາະ ເຂົ້າໃຈຢູ່ ຟ້າຈະບໍ່ສາມາດຮັກສາຫາຍຂາດເນາະ ແຕ່ວ່າຢາກໃຫ້ຈ່າງເລັກໆນ້ອຍໆເນາະ. ບາງຄົນກໍອາດຈະຄິດວ່າ ເອົ້າ ສຸກກິນເຫຼົ້າ ສຸກກິນເບຍ ກິນຂອງທອດ ຂອງຈືດ ຂອງມັນ ຂອງຫວານ ຂອງເຄັມ. ບໍ່ໄດ້ກິນເຫຼົ້າກິນເບຍນີ້ໄດ້ 2 ປີປາຍເລີຍເນາະ ບໍ່ໄດ້ກິນເລີຍ ພວກແອລກໍຮໍ ພວກນ້ຳອັດລົມ ຂອງຫວອກຂອງຫວານນີ້ບໍ່ໄດ້ກິນ.